ດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກ 10 ໂມງຈາກຫ້ອງຂ່າວໂທລະພາບແຫ່ງຊາດ. ທຳອິດນີ້ເລີ່ມທີ່ປະທານາທິບໍດີອິນເດຍ ເດີນທາງຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວທາງລັດຖະກິດ ໃນລະຫວ່າງວັນທີ 9 ຫາ 13 ກັນຍາ 2010 ນີ້. ໃນເວລາ 15 ໂມງ 15 ນາທີຂອງວັນທີ 9 ກັນຍາ, ທ່ານນາງ ປຣາຕິບາ ເດວີຊິງ ປາຕິນ ປະທານາທິບໍດີແຫ່ງປະເທດອິນເດຍ ພ້ອມດ້ວຍ ດຣ. ເດວີຊິງ ຣາມຊິງ ເຊກາວັດ ສາມີ ແລະ ຄະນະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ດ້ວຍເຄື່ອງບິນພິເສດຂອງອິນເດຍ ໂບອິງ 747 ອອກຕ້ອນຮັບຄະນະຜູ້ແທນຢູ່ສະໜາມບິນໂດຍທ່ານນາງ ເຂັມແພງ ພົນເສນາ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ລັດຖະມົນຕີກຽດຕິຍົດ ພ້ອມຄະນະ ແລະ ທ່ານ ດຣ. ຈິເຕັນດຣາ ນາດ ມິສຣາ ເອກອັກຄະລັດຖະທູດອິນເດຍປະຈຳລາວ ພ້ອມດ້ວຍບຸກຄົນສຳຄັນຈຳນວນໜຶ່ງ. ນີ້ເປັນການເດີນທາງຢ້ຽມຢາມລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວຂອງຜູ້ນຳສູງສຸດແຫ່ງປະເທດອິນເດຍຄັ້ງທຳອິດ, ເຊິ່ງມັນໄດ້ສະແດງໃຫ້ເຫັນເຖິງບາດກ້າວຂອງການພັດທະນາດ້ານການພົວພັນ ແລະ ຮ່ວມມືລະຫວ່າງສອງປະເທດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນເດຍ ໄດ້ກ້າວຂຶ້ນສູ່ລະດັບໃໝ່. ໂດຍຕະຫຼອດໄລຍະເວລາ 5 ວັນຂອງການຢ້ຽມຢາມລາວ, ທ່ານນາງ ປຣາຕິບາ ເດວີຊິງ ປາຕິນ ປະທານາທິບໍດີແຫ່ງປະເທດອິນເດຍ ຈະໄດ້ພົບປະກັບບັນດາຜູ້ນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຮ່ວມກັນປຶກສາຫາລືເຖິງການເພີ່ມທະວີການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ ແລະ ບັນຫາສຳຄັນອື່ນໆອີກຈຳນວນໜຶ່ງ. ສະຖານທູດອິນເດຍປະຈຳລາວ, ບັນດານັກທຸລະກິດ ແລະ ຊາວອິນເດຍທີ່ດຳລົງຊີວິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພ້ອມກັນຈັດງານລ້ຽງເພື່ອຕ້ອນຮັບປະທານາທິບໍດີອິນເດຍ. ເວລາ 19 ໂມງຂອງວັນທີ 9 ກັນຍາ ທີ່ນະຄອນຫຼວງວຽງຈັນ, ສະຖານທູດອິນເດຍພ້ອມດ້ວຍສະມາຄົມອິນເດຍປະຈຳລາວ ຈັດງານລ້ຽງຕ້ອນຮັບທ່ານນາງ ປຣາຕິບາ ເດວີຊິງ ປາຕີ ປະທານາທິບໍດີແຫ່ງອິນເດຍ ແລະ ທ່ານ ດຣ. ເດວີຊິງ ຣາມຊິງ ເຊກາວັດ ສາມີ ພ້ອມຄະນະ ເນື່ອງໃນໂອກາດທີ່ທ່ານປະທານາທິບໍດີອິນເດຍເດີນທາງຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້ ທ່ານ ດຣ. ເຈຕັນ ດູຣາມັສ ມັສລາ ເອກອັກຄະລັດຖະທູດອິນເດຍປະຈຳລາວ ໄດ້ກ່າວຕ້ອນຮັບຢ່າງອົບອຸ່ນ ພ້ອມທັງຂອບໃຈມາຍັງແຂກຜູ້ທີ່ເຂົ້າຮ່ວມງານ ທີ່ມາຈາກຫຼາຍພາກສ່ວນທັງທຸລະກິດ ແລະ ຂະແໜງອຸດສາຫະກຳ. ຕໍ່ມາ ທ່ານນາງ ປຣາຕິບາ ເດວີຊິງ ປາຕີ ກໍໄດ້ກ່າວປາໄສ ໂດຍທ່ານໄດ້ຍົກໃຫ້ເຫັນເຖິງຄວາມພະຍາຍາມຂອງລັດຖະບານ ກໍຄືປະຊາຊົນອິນເດຍທີ່ໄດ້ຮ່ວມກັນສູ້ຊົນຈົນສາມາດນຳພາປະເທດກ້າວຜ່ານວິກິດການເງິນໂລກ. ພ້ອມນັ້ນ ທ່ານຍັງໄດ້ກ່າວອີກວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຄູ່ຮ່ວມທີ່ດີທັງໃນຂົງເຂດອາຊຽນກໍຄືສາກົນ ແລະ ການເດີນທາງຢ້ຽມຢາມລາວໃນຄັ້ງນີ້ ແມ່ນເປັນການສ້າງສາຍສຳພັນທາງປະຫວັດສາດແຫ່ງສາຍພົວພັນ ກໍຄືການຮ່ວມມືລະຫວ່າງສອງປະເທດໃຫ້ນັບມື້ນັບກວ້າງຂວາງ. ຂໍປະທານທູດທີ່ຖາມ. Thank you very much.